ເອົາ ສະບາຍດີຕອນເຊົ້າອີກເທື່ອໜຶ່ງທຸກຄົນ. ຕອນນີ້ກະບ່າວເປົານີ້ກັບພານທອງນີ້ກະຍັງຢູ່ປ່າຢູ່ດົງຄືເກົ່າເນາະ. ກະຖືວ່າເປັນຄືນທີສາມແລ້ວທຸກຄົນ ທີ່ເຮົາໃຊ້ຊີວິດຢູ່ປ່ານີ້. ຄືນແລກນີ້ພັກຢູ່ຖຽງນາເນາະ, ຄືນສອງ ຄືນສາມນີ້ມາພັກຢູ່ຈ້າຍດ່ານຕາເວັນນີ້. ບັນຍາກາດຍາມຊ່ວງເຊົ້າເນາະ, ນີ້ຕາເວັນກຳລັງຂຶ້ນ ສວຍເຕີບເລີຍທຸກຄົນ. ທາງນີ້ກະຊິເປັນທາງພູນ້ຳເຕົ້າ ທາງສະຫວັນນະເຂດພຸ້ນແຫຼະທຸກຄົນ ທາງພາກສາມເນາະ. ນີ້ ສ່ວນທາງນີ້ກະພູອາເລົາ. ຖຽງນາເຮົາກະຊິຢູ່ແຖວລະຫວ່າງນີ້ແຫຼະທຸກຄົນ ຖຽງນານ້ອຍເນາະ. ທີມງານເຮົາກະວ່າຊິຂຶ້ນມາມື້ນີ້ ບ່າວສັນຍາກັບຫົວໜ້າໃຫຍ່ຫັ້ນແຫຼະ ແລ້ວກະພານຕ້ອມ ພໍ່ໃຫຍ່ຈ່ອຍ ແລ້ວກະວ່າມີພານເດືອນຜູ້ໜຶ່ງ. ສ່ວນບ່າວເປົາກັບພານທອງນີ້ກະວ່າຊິຢູ່ອີກຈັກມື້ໜຶ່ງສອງມື້ທຸກຄົນ ເພາະວ່າເຂົ້າກະເບິດແລ້ວເນາະ. ຖ້າວ່າບ່າວສັນຍາບໍ່ມາພີ້ກະ ເຮົາກະຊິຂົ້ວລົງເມືອຖຽງ ບາງເທື່ອກະຊິລົງເມືອພັກຜ່ອນນ້ອງໝານຳ. ພານປ່ານີ້ກະຈັກລົງແຫຼະ ຈັກຈັ່ງໃດເນາະ, ບາງເທື່ອເພິ່ນກະຊິຍັງຢູ່ຖຽງຫັ້ນແຫຼະ ແຕ່ວ່າເຮົາກະບໍ່ໄດ້ໄປຫາເພິ່ນເນາະ. ມັນໜຶ່ງມາ ມາພັກຢູ່ນີ້ນີ້ມັນກະໄກ ແລ້ວກະພັກຢູ່ນີ້ນີ້ບ່ອນຄົວນີ້ກະຫຼາຍເດ້ທຸກຄົນ. ຄືເຮົາອອກໄປນີ້ຕາມຈ້າຍຄືແນວນີ້ ແຖວນີ້ເລາະແຖວນີ້ຄືບ່າວເປົາເວົ້າ ກະມັນກະພ້ອມ ມັນກະຮອດຫວ່າງຄົວແລ້ວເນາະ. ກະເລີຍພາກັນມາພັກຢູ່ນີ້ ໜຶ່ງມາສັນຍານມັນກະມີແດ່ ພໍໄດ້ຕິດຕໍ່ຫາກັນຫັ້ນແຫຼະທຸກຄົນເອີຍ. ນີ້ ໂບກຄືແນວນີ້ ຖ້າວ່າຝົນຕົກແຮງນີ້ ກົບນີ້ຫຼາຍຂະໜາດທຸກຄົນ. ເບິ່ງມີແຕ່ລູກມັນເນາະ ລູກຮວກນະ. ບ່າວເປົາມາຊ່ວງນັ້ນກະມາເອົາແຖວນີ້ແຫຼະ ກັບຢູ່ໃນຫັ້ນເປັນໂບກ. ອັນໃນຫັ້ນມັນຊິເປັນຖ້ຳເລິກດອກນະ ຈົກເອົາເນາະ. ເອົ້າ ມີແຕ່ວ່າຊິຫາກະກຽມກິນເຂົ້າກ່ອນທຸກຄົນເອີຍ ຫາກະກຽມກິນເຂົ້າ ແລ້ວກະອອກຄົວຄືເກົ່າເນາະ. ໄປສວຍຫຼາຍມັນກະແດດ ແຕ່ວ່າຊ່ຳນີ້ຫາແມງກາກນີ້ກຳລັງລົງໄດ໋ຊ່ຳນີ້. ນີ້ ຜົນງານຂອງພວກເຮົາໃນສາມມື້ທຸກຄົນ ຄົວເຕັມໆນີ້ແມ່ນວ່າສາມມື້ເນາະ. ໜຶ່ງ ສອງ ສາມ ທາງພີ້ແດ່ ສີ່ ໂອ້ຍ ໝົດ ຫ້າ ຫົກ ພໍດີຫົກອັນພໍດີທຸກຄົນ. ອັນທີເຈັດນີ້ມັນຕາຍເນາະ ເຫຼືອຫົກອັນ. ນີ້ກັບເຂົ້າເຮົາໃນຕອນເຊົ້ານີ້ເນາະ ກະຊິກິນຊົ່ວກົບນີ້ແຫຼະທຸກຄົນ. ມື້ວານນີ້ກະກິນປີ້ງແມງກາກເນາະ ເພາະວ່າເຮົາມາຄ່ຳແລ້ວເຮັດກິນກະເດິກວານນີ້ ເພາະວ່າເມື່ອຍແດ່ ເລາະເບິດມື້ກັບນາຍພານ. ນີ້ມີແຕ່ວ່າຊິກະກຽມກິນເຂົ້າ ແລ້ວກະອອກໄປຕໍ່ທຸກຄົນ. ນີ້ ເອົາມາທຸກຄົນ ກິນເຂົ້ານຳກັນເນາະ ກິນເຂົ້າເຊົ້ານີ້. ຕົ້ມກົບ ຊົ່ວກົບນີ້ ໂອ້ ເບິ່ງຊົ່ວກົບກະໄດ້ ຄັກອີ່ຫຼີທຸກຄົນເອີຍ. ບໍ່ໄດ້ຜັກບໍ່ໄດ້ຫຍັງເນາະ ຂອງກົບແຫ້ງເຮົາມາ ອັນນີ້ມາຊົ່ວກິນເລີຍ. ມັນສີກກະສີກຍາກ ແລ້ວກະພ້າວແດ່ ພ້າວຢາກອອກຫາຄົວແດ່. ເອົາ ມາ ມາ. ນີ້ກາເຟບໍ່ຄ່ອຍຢາກເຂົ້າ. ພຸ້ນແຫຼະ ຕອນ 11 12 ໂມງແຫຼະ ຕັ້ງໃຈແລ້ວບັດນີ້. ຄືໄປນັ່ງຢູ່ກັນ ຝົນຕົກ ຕື່ນ ກິນກາເຟກ່ອນເຂົ້າ. ເມື່ອຍແຮງເນາະ. ຍ່າງວານນີ້ ໂອ້ຍ ເມື່ອຍ ເວລາໄປຫຼາຍກວ່າເວລາພັກຜ່ອນ. ມັນເມື່ອຍກໍມັນຮ້ອນ. ມາຄືນນີ້ກໍນອນບໍ່ຫຼັບອີກ ມັນຮ້ອນ. ໄປ ຍ່າງຕໍ່ທຸກຄົນ ພານ້ອງໝາອອກຄົວອີກກ່ອນ. ນີ້ແຫຼະ ໄປກັນແຕ່ເຊົ້າເລີຍທຸກຄົນເອີຍ ເພາະວ່າສວຍມາແລ້ວມັນກໍຮ້ອນເນາະ. ເຮັດຄົວ ຖືວ່າໝານ ຖ້າວ່າໝານມື້ນີ້ກະແມ່ນວ່າ ຮອບແລງນີ້ເລາະຄົວເມືອຖຽງນາເລີຍນະ ເພາະວ່າເຂົ້າເຮົາກະເບິດ. ບ່າວສັນຍາເພິ່ນມາ ເພິ່ນກະວ່າຊິພັກຢູ່ຖຽງ ບໍ່ໄດ້ຂຶ້ນມານີ້ເນາະ ກະເລີຍຊິເລາະຄົວ ແລ້ວກະເລາະລົງເມືອເລີຍ. ຖ້າໝານແດ່ກະພຸ້ນແຫຼະ ຮອດບ້ານພຸ້ນແຫຼະທຸກຄົນ. ລົງເມືອພັກຜ່ອນນ້ອງໝາແດ່ເນາະ ມັນກະເມື່ອຍ. ໝານບັກເວີໄຄຢູ່ດອກ ພໍໄດ້ຮອດບ້ານເລີຍ. ນ້ອງໝາເຮົາມັນຖືກກິນ ຖືກກິນແມງກາກນະ. ເອົາແລ້ວ ເອົາແລ້ວ ມາ ເອົາ ເອົາແລ້ວ. ຂຶ້ນຕົ້ນໄມ້ແລ້ວບໍ່ເດ. ຂຶ້ນເລີຍ ໂອ້ ຂຶ້ນຕົ້ນໄມ້ເລີຍທຸກຄົນ. ໂອ້ ຢູ່ພຸ້ນ ຈັກວ່າມີໂກນກໍບໍ່ຈັກເນາະ. ນີ້ ຂຶ້ນຕົ້ນໄມ້ໃຫຍ່ເລີຍທຸກຄົນເອີຍ. ໂອ້ ໂອ້ ເຄືອກໍຫຼາຍຂະໜາດ. ນີ້ ມັນຂຶ້ນຕົ້ນນີ້ເນາະ. ນາຍພານເຮົາຂຶ້ນນຳອີກແລ້ວ. ໂອ້ ມັນຢູ່ເທິງພຸ້ນທຸກຄົນເອີຍ. ເພາະຕອນແລກກະຂຶ້ນ ໂອ້ ຄືເອົາມາຍຸງມາຍິງເລີຍ. ມີຮັງມົດແດງພ້ອມ. ເອົ້າ ນີ້ແຫຼະໂຕມັນອຸກ. ເຄືອນີ້ມັນສາມາດໄຕ່ໄປໄດ້ເລີຍພຸ້ນ. ມັນເຊື່ອມໂຍງກັນເລີຍເນາະ ແຕ່ລະຕົ້ນ. ທີມງານເຮົານີ້ກໍຖ້າຮັບຢ່າງດຽວ. ໂອ້ ເອົາມາ ລົງມາລຸ່ມພີ້ ມາລັດທາງລຸ່ມພີ້ ມາ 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 ພີ້ ມັນຢູ່ທາງລຸ່ມພີ້ ມາ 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 ລົງມາໂລດ ລົງມາລັດລຸ່ມພີ້ ມາ ມາ. ໂອ້ ມັນຢູ່ທາງພີ້ທຸກຄົນ ເຮັດເອົາໂຕນເລີຍພຸ້ນ. ນຳນາຍພານເຮົາ ໂອ້ ຮຶກຢູ່ເດ້ໂຕນີ້ ຮຶກຢູ່ເນາະ. ໂອ້ ຮຽບຮ້ອຍ ມາເລີຍທຸກຄົນ ນີ້ ແຕ້ມແລກຂອງເຮົາເນາະ. ໂອ້ ນຳນາຍພານ ໂອ້ 2 ໂລພຸ້ນບໍ່ ປາໂທ້ ໂຕບັກໃຫຍ່ເລີຍທຸກຄົນເອີຍ. ນາຍພານວ່າປະມານ 2 ໂລ 2 ໂລກວ່າ 2 ໂລກວ່າເນາະ. ເອົາ ຖ້າລຸ້ນເບິ່ງນຳເພິ່ນເນາະ ຈັກໜ້ອຍເພິ່ນລົງມາ. ນີ້ ລົງມາແລ້ວທຸກຄົນ ໂອ້ຍ ນີ້ ເຮັດເປະໆເລີຍ. ໂອ້ ອັນແລກແຫກໝານທຸກຄົນເອີຍ. ໂອ້ ໝານກະໝານອັນໃຫຍ່ຊ່ຳນີ້ ເບິ່ງ. ໂອ້ ອີຫຸ້ຍ ໃສຜົນງານໂຕໃດນີ້ ໂຊເຟຍບໍ່? ໂອ້ ນີ້ຜົນງານໂຕນີ້ ແນ່ນອນອີ່ຫຼີທຸກຄົນເອີຍ. ເອົ້າ ໂອ້ ນ້ຳໜັກນີ້ 2 ໂລ 2 ໂລກວ່າ ຄືນາຍພານວ່າອີ່ຫຼີ. ນີ້ ຖືວ່າເບິດໂສດເລີຍນະ. ຍັງມີໃຫຍ່ກວ່ານີ້ອີກບໍ່ນາຍພານ? ໂຕໃຫຍ່ກວ່ານັ້ນອີກ. ໂອ້ ນີ້ກໍວ່າໃຫຍ່ເລີຍໄດ໋ນີ້. ສູງສຸດ 5 ໂລ. ໂອ້ ສູງສຸດ 5 ໂລ ນີ້ປະມານ 2 ໂລກວ່າເນາະ. ໂອ້ ຈົນປອດເບິດແຂນທຸກຄົນເອີຍ. ຫາງມັນເປັນຫຍັງນີ້ນາຍພານ? ນີ້ບໍ່? ທາງພາສາບ້ານເຮົາເອີ້ນໝາກກະທາງຕົກໃສ່ ຕົກໃສ່ບ່ອນໃດເປື່ອຍບ່ອນຫັ້ນ. ໂອ້ ຄືວ່າຍາມເດືອນ 8 ເດືອນ 7 ເດືອນ 8 ໝາກກະທາງເປັນນີ້ແລ່ນຊິບໍ່ອອກ. ໝາກກະທາງເປັນໝາກບໍ່? ເປັນໝາກ ເປັນໝາກ ມັນຊິເປັນດອກກັບເປັນໝາກນີ້ແຫຼະ. ໂອ້ ເວລາຍາມນັ້ນແລ່ນມັນຊິບໍ່ລົງ ມັນຢ້ານໝາກອັນນັ້ນຕົກໃສ່ ຢ້ານມັນຕົກໃສ່ເນາະ. ນີ້ທຸກຄົນ ມັນຕົກໃສ່ຫາງນີ້ກໍຫາງເປື່ອຍນີ້ ເກືອບຫາງຂາດເລີຍນະ ເນາະ. ນີ້ ໂອ້ ກຳລັງຮູ້ເດ້ນີ້ ເບິ່ງຮອຍມັນກັດຕົ້ນໄມ້ທຸກຄົນ. ຖ້າເຫັນຮອຍມັນກັດນີ້ ແມ່ນວ່າມີໂຕແລ່ນໂລດຢູ່ເທິງນີ້ເນາະ. ໂອ້ ໝຸ່ນເບິດມັນເຮັດ. ຖ້າວ່າຂຶ້ນໄດ້ນີ້ ພໍມັນຢາກຂຶ້ນນຳພຸ້ນແຫຼະ. ໂອ້ ຄັກອີ່ຫຼີທຸກຄົນເອີຍ. ເຮົາມາຈາກຖ້ຳນີ້ກໍບໍ່ໄກປານໃດເດ້ ລົງມາຄາວໜຶ່ງ ພໍດີນ້ອງໝາຍ່ຳ. ໂຕນີ້ຫາມັນຖືກກິນແຕ່ມື້ວານນີ້ ມື້ວານນີ້ມັນໄລ່ໄດ້ເທື່ອໜຶ່ງ ແຕ່ວ່າມັນບໍ່ທັນ ແລ້ວກໍເຮົາກໍບໍ່ທັນອີກເນາະ. ນີ້ ມາມື້ນີ້ພໍດີມັນໄລ່ອີກລອບສອງມື້ນີ້ ພໍດີມັນແລ່ນຂຶ້ນຕົ້ນໄມ້ ເຮົາກັບນາຍພານແລ່ນເຂົ້າມາ ເຫັນແຕ່ມັນຄານນຳ ບາຍບາຍຂຶ້ນມາ. ຄັນແນ່ແຕ່ມີເຄືອ ຖ້າບໍ່ມີເຄືອກໍບັງແລ້ວຊິໃສ່ເພິ່ນ ເພາະວ່າຕົ້ນໄມ້ໃຫຍ່ອີ່ຫຼີທຸກຄົນ ຕົ້ນເປື່ອຍເນາະ. ໄປໆ ໄປຕໍ່ທຸກຄົນບາດ. ນ້ອງໝາເຮົາມັນໄດ້ກິນຢູ່. ສົງໄສມັນຂຶ້ນກ່ອນແຫຼະເນາະ ຖ້າວ່າມັນຂຶ້ນກ່ອນນີ້ ມັນກໍຊິນຳບໍ່ທັນ ມັນເຫຼືອແຕ່ກິນນຳຫຼັງເນາະ. ສົງໄສມັນຂຶ້ນແຫຼະທຸກຄົນ. ຫຼືວ່າເຂົ້າໂກນນຳໝໍນີ້ບໍ່? ຫັ້ນ ເບິ່ງມັນກັດຕົ້ນໄມ້ລະ. ນີ້ ເບີດີ້ນີ້ ບໍ່ຕົວະກັນຕິເບີດີ້. ໝໍນີ້ບໍ່ໄລ່ບັງຫັ້ນ ໂຕເຮົາປ່ອຍ. ນີ້ ລອງອູດເບິ່ງກ່ອນ ໂກນນີ້ກໍໂກນໃຫຍ່ ແລ້ວກໍເລິກພ້ອມນີ້ ເອົາໄມ້ແຍ່ຂຶ້ນໄປຮອດພຸ້ນຍັງບໍ່. ໂອ້ຍ ຝົນກໍຊິຕົກ ຝົນເບິ່ງພຸ້ນ ຄຶ້ມໄປທີບເລີຍ. ເອົ້າ ເຄື່ອງຂອງກໍບໍ່ໄດ້ເກັບເຂົ້າຊ້ຳບັດນີ້. ໄປ ຍ່າງຕໍ່ທຸກຄົນ ຢ້ານຝົນຕົກແດ່ເນາະ ບໍ່ໄດ້ມັນຊ້ຳບາງຢ່າງນີ້ ເພາະວ່າໂກນມັນເລິກຂະໜາດ ເຮົາແຍ່ໄມ້ຂຶ້ນໄປ 2-3 ແມັດຍັງບໍ່ເຖິງມັນ. ນີ້ ຂຶ້ນແລ້ວ ຂຶ້ນແລ້ວທຸກຄົນ. ໂອ້ ຜູ້ທີ່ສອງ ສອງອັນເລີຍ ຂຶ້ນຕົ້ນດຽວນີ້. ໂອ້ ໂອ້ ຕົ້ນໄມ້ກໍຕົ້ນໄມ້ໃຫຍ່ເລີຍ ມີແຕ່ວ່າຊິທັບເອົາແຫຼະ ຜູ້ນີ້. ຮະ ບືນເບິ່ງບໍ່? ບືນກໍບືນ. ໂອ້ ຜູ້ທີ່ສອງອັນເລີຍທຸກຄົນ ຂຶ້ນຕົ້ນດຽວນີ້. ໂອ້ ເບິ່ງ ຜູ້ມັນກັດອີກແລ້ວ ຜູ້. ໂອ້ ນີ້ ນ້ອງໝາເຮົາມັນກັດເລີຍ. ເອົາໄປໄດ້ກໍຊິມີແຕ່ຕົ້ນງິ້ວນີ້ບໍ່? ໂອ້ ມັນຂຶ້ນແລ້ວທຸກຄົນ ໂຕໃຫຍ່ ໂຕນ້ອຍນີ້ຈັກຊິຢູ່ຫວ່າງໃດ ໂຕໃຫຍ່ພຸ້ນຂຶ້ນຮອດເທິງລະ. ໂອ້ ໂຕໃຫຍ່ຮອດເທິງແລ້ວໂຕໃຫຍ່. ໂຕນ້ອຍອີກແລ້ວ. ໄປທາງໃດເດໂຕນ້ອຍ? ເອົາ ກັດເບິ່ງກ້ອງ ກັດເບິ່ງກ້ອງ. ໂອ້ ໂອ້ ເບິ່ງມັນເຮັດ. ເອົາ ພໍແລ້ວ ພໍແລ້ວ ເບິ່ງອັນນີ້ ເກັບແຮງໄວ້ໄລ່ຕໍ່ນີ້ ເບິ່ງເລືອດໃນປາກພຸ້ນ ມັນກົບອັນນີ້ຕົ້ນໄມ້ທຸກຄົນ. ໂອ້ ພໍດີຕົ້ນດຽວນີ້ຂຶ້ນສອງໂຕເລີຍ ໂຕໃຫຍ່ກັບໂຕນ້ອຍເນາະ. ຕະບິດນີ້ວ່າຊິເອົາກະບັງທັບເອົາ ແຕ່ວ່າເສຍດາຍເນາະ ໂຕໃຫຍ່ກະຢາກລຸ້ນດຽວກັບໂຕທີ່ເຮົາໄດ້ໂຕແລກພຸ້ນແຫຼະທຸກຄົນ. ແຕ່ວ່າໂຕນ້ອຍນີ້ກະຫຼຸດລົງມາອີກ ຈັກໄປທາງໃດເລີຍໂຕນ້ອຍ. ໂຕ ຕົວໃຫຍ່ນີ້ຂຶ້ນເທິງເລີຍ ຕົວໃຫຍ່ນີ້. ໂອ້ ນ້ອງໝາເຮົານີ້ກະພໍແລ້ວ. ໝໍນະໄປປີນຕົ້ນນະ. ເອົ້າ ໂອ້ ໂອ້ ພານທອງຂຶ້ນໄປແລ້ວເນາະ. ຕົວແລ່ນນີ້ ຫວ່າງໜຶ່ງນີ້ມັນແລ່ນລົງມາທຸກຄົນ ແລ່ນລົງມາແລ້ວມັນເຫັນນາຍພານຂຶ້ນ ແລ້ວກະມັນກັບຂຶ້ນຄືນ. ຕົ້ນໄມ້ນີ້ກະຊິວ່າໃຫຍ່ກະບໍ່ໃຫຍ່ດອກທຸກຄົນ ເພາະວ່າເຮົາໄດ້ປີນຕົ້ນນ້ອຍນີ້ຂຶ້ນໄປນຳ ຈັ່ງໄດ້ໄປປີນຕົ້ນໃຫຍ່ຢູ່ເທິງພຸ້ນເນາະ. ພໍດີກອດກະບໍ່ຢາກຫຸ້ມປານໃດ. ເອົາ ລອງເບິ່ງ. ຈັກແລ້ວຂ້ອຍແຮ່ງບັງ ຊິຖືກແລ້ວ. ນີ້ ເອົາ ມີແຕ່ວ່າລຸ້ນເບິ່ງນຳກັນທຸກຄົນ. ກະຖືວ່າຄອງໄດ້ແລ້ວຕົວໜຶ່ງນີ້ ຕົວໃຫຍ່ເນາະ. ເຫຼືອຕົວນ້ອຍ ຕົວນ້ອຍຢູ່ຝັ່ງພຸ້ນ. ໂອ້ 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 ສອງໂຕບາດດຽວ. ເອົາ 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 ຄືໄປເລິກແທ້ບາດນີ້. ໂຕດຽວສອງໂຕ ເຖິງບໍ່? ເອົາ ປາເລີຍ ປາເລີຍ ປາເລີຍ. ໂອ້ ສອງໂຕບາດດຽວເລີຍ. ເບິ່ງ ເບິ່ງ ຂຶ້ນຕົ້ນນີ້. ໄດ້ລົງມາແລ້ວທຸກຄົນ. ໂອ້ ຄືຊິແມ່ໄຂ່ເນາະ ນີ້ ຕົວນີ້ ນີ້ກະລູກມັນແຫຼະນີ້ ກະຊິແມ່ນໄດ໋. ຕົວນີ້ຫາໄດ້ຕົວແລກເລີຍ ຕົວນີ້ ໃຫຍ່ຂະໜາດ ຕົວນີ້ມີຢູ່ປະມານ 2 ໂລຫັ້ນແຫຼະເນາະ. ຕົວນີ້ກະປະມານໂລປາຍນີ້ ຕົວນີ້ ນີ້ລູກມັນ. ເອົ້າ ກະຖືວ່າໝານແຫຼະທຸກຄົນ ກະພໍດີສາມແຕ້ມພໍດີເນາະ ລອບເຊົ້ານີ້. ເອົ້າ ໄປຕໍ່ທຸກຄົນ ບາດນີ້ເລາະຕໍ່ເນາະ. ໄປ ໄປ ໄປຕໍ່ ໄປຕໍ່ ຍ່າງ ຄົວໃໝ່ ຄົວໃໝ່. ຄັກແລ້ວ ເຮັດແນວນີ້ຫາ ສອງໂຕບາດດຽວເລີຍ. ໂອ້ ນ້ອງໝາເຮົານຳໜ້າໄປກ່ອນ. ເອົາ ໄປເລື້ອຍໆ ທຸກຄົນເອີຍ ເພາະວ່າມື້ນີ້ຫາເຮົາກະຖືເຂົ້າມານຳເດ້ ບໍ່ຄືມື້ວານເນາະ. ມື້ວານນີ້ເຮົາມາແຕ່ໂຕ ນ້ຳກະບໍ່ໄດ້ຖື ແລ້ວກະເມື່ອຍ. ມື້ນີ້ໄຄແນ່ ຖືເຂົ້າແລ້ວກະຖືນ້ຳມານຳ. ໄປເລື້ອຍໆ ບ່ອນໃດເມື່ອຍກະພັກ ເມື່ອຍບ່ອນໃດກະພັກບ່ອນຫັ້ນເນາະ. ນ້ອງໝາເຮົານີ້ກະຖືວ່າຄົວດີຂະໜາດມື້ນີ້ກະ. ເອົາ ເອົາໃຫ້ມັນໄດ້ສ່ຳວານນີ້ໄດ໋. ໄປ ໄປ ຍ່າງ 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 ຍ່າງ. ເອົາ ເລາະກັບກ່ອນທຸກຄົນ ບາດນີ້ເມື່ອຍແດ່ ແລ້ວກະຢ້ານຝົນຕົກແດ່ນະ. ນີ້ ເບິ່ງມັນຄຶ້ມໄປທີບເລີຍເນາະ. ຂຶ້ນມາຮອດດ່ານຕາເວັນແລ້ວທຸກຄົນ. ໂອ້ຍ ມີແຮງແດ່ບາດນີ້ ເມື່ອຍເນາະ. ນີ້ ໜັກເບິ່ງກາກນີ້ ສາມອັນ ສາມອັນນີ້ໄດ້ຢູ່ປະມານ 4 ຫາ 5 ໂລເນາະ. ເມື່ອຍ ເມື່ອຍ ເມື່ອຍ. ຂຶ້ນມາຮອດນີ້ນີ້ເຢັນເດ້ທຸກຄົນ ເພາະວ່າມັນໂລ່ງເນາະ. ພຸ້ນແຫຼະ ທີ່ພັກເຮົາກະຢູ່ລຸ່ມ ເພາະວ່າຢູ່ລຸ່ມນີ້ມັນມີນ້ຳເນາະ. ຖ້າເຮົາຊິພັກຢູ່ເທິງນີ້ກະໄດ້ທຸກຄົນ ແຕ່ວ່ານ້ຳກິນມັນຊິບໍ່ມີ ແລ້ວກະເວລາຝົນຕົກຝົນລົງນີ້ກະບໍ່ມີຫວ່າງຫຼົບ. ຢູ່ລຸ່ມນີ້ມັນມີຖ້ຳ ຖ້ຳກວ້າງຢູ່ໄດ້ປະມານຫ້າຫົກຄົນພຸ້ນແຫຼະ. ເມື່ອຍແຮງບໍ່? ນີ້ ຜົນງານເຮົາມື້ນີ້ທຸກຄົນ. ໂອ້ ຂະໜາດນີ້ ໂຕນີ້ ໂຕແລກເລີຍເນາະ. ນີ້ໂຕທີສອງ ໂຕທີສາມ ນີ້ໂຕສຸດທ້າຍ ຢູ່ໃນຕົ້ນດຽວກັນກັບໂຕນີ້. ໂຕນີ້ນ້ອຍ ເອົາໄປລ້ຽງກໍໄດ້ໂຕນີ້. ມີແຕ່ວ່າຊິຫາເຮັດກິນ ກິນເຂົ້າກ່ອນທຸກຄົນ ກິນເຂົ້າແລ້ວກະພັກຜ່ອນ ພັກຜ່ອນແລ້ວກະຊິຄົວເມືອຖຽງນາເຮົາພຸ້ນແຫຼະເນາະ ເພາະວ່າເຂົ້ານີ້ຢູ່ນີ້ກະເບິດ. ເອົາ ເຮັດກິນ ກິນເຂົ້າກ່ອນທຸກຄົນ ບາດນີ້ ນີ້ແຫຼະ ຊິແກງແມງກາກນີ້ແຫຼະ ເພາະວ່າເຮົາໄດ້ມື້ນັ້ນແຫຼະ ມັນຕາຍເນາະ ໝາມັນກັດ. ແກງກໍເອົາເຄິ່ງດຽວ ເພາະວ່າຊິແກງຫຼາຍກໍຢ້ານບໍ່ເບິດ ກິນສອງຄົນ. ເຫັນບໍ່ ເຊົ້ານີ້ກໍກິນເຂົ້າຜູ້ລະຄຳສອງຄຳ ແລ້ວກໍພາກັນອອກຫາຄົວເລີຍ. ເກືອບບໍ່ຂາດ. ນີ້ ພໍດີເຕັມຖ້ວຍພໍດີທຸກຄົນ. ນີ້ກໍບໍ່ເບິດໄດ໋ ສອງຄົນນີ້ ມັນບໍ່ເບິດກໍພໍດີແຫຼະເນາະ ພໍດີເພື່ອໃຫ້ທີມງານນັກລ່າເຮົາແດ່ ມັນກໍເມື່ອຍພວກມັນ. ນີ້ກໍຄືຍອດລວມເນາະທຸກຄົນ ທີ່ເຮົາໄດ້ຕັ້ງແຕ່ມື້ແລກໆແດ່ ແລ້ວກໍມາລວມຈົນຮອດມື້ນີ້ ກໍລວມແລ້ວພໍດີເກົ້າອັນພໍດີເນາະ. ອັນໜຶ່ງຕາຍໂຕໜຶ່ງນະ ພາສາກະ 10 ຕາຍໂຕໜຶ່ງ ກໍພໍດີເຮົາໄດ້ເຮັດຢູ່ເຮັດກິນເລີຍເນາະ. ໂອ້ ມີແຕ່ໂຕງຶກທາງນີ້ ນີ້ໂຕນ້ອຍນີ້ ສອງໂຕ ໂຕນ້ອຍ. ໄກ່ນະກະໄລ່ເລ່ຍກັນເບິດໄກ່ນະ ມີແຕ່ວ່າມື້ແລງກະຈັ່ງຊິຄົວອີກເທື່ອໜຶ່ງທຸກຄົນ ຄົວລົງເມືອຖຽງນາເຮົາພຸ້ນແຫຼະເນາະ. ນີ້ ແລ້ວເປັນທີ່ຮຽບຮ້ອຍແລ້ວທຸກຄົນ ຕົ້ມໂຕແລ່ນເນາະ ນີ້. ໂອ້ຍ ບ່າວເປົາເຮັດຕອນບັກໃຫຍ່ບັກໃຫຍ່ເລີຍ. ໂອ້ ເຕັມປາກເຕັມຄຳ ຄືພານກຸ້ງເພິ່ນວ່າແຫຼະ ຄັນແນວນີ້. ເອົາມາ ກິນເຂົ້ານຳກັນ ກິນເຂົ້າທ່ຽງນີ້. ໂອ້ ພໍດີ 12 ໂມງແລ້ວທຸກຄົນເອີຍ ມື້ໃດມື້ນັ້ນເນາະ ຈົນເມື່ອຍ. ວ້າຍ ແຊບດີຕົ້ມທຸກຄົນ. ວ້າຍ ໃສ່ສົ້ມຜັກດີໃສ່ ມີແຮງຂະໜາດເນາະ. ກິນມາແລ້ວມີສະຕິ ກິນມາແລ້ວມີສະຕິ ຈົນຊິບໍ່ມີແຮງຍ່າງ. ຈັກລະ ຫຼາຍໆ ຫາກງ່າຍໄປຈັ່ງໜຶ່ງອີກ ເຮົາປີ້ງກິນ ກິນແລ້ວກໍໄປ. ອ້າຍ ມີແຮງເດ້. ຮອບທີສອງແລ້ວກິນນະ ມາທ່ຽວນັ້ນກໍບໍ່ໄດ້ມານຳເຂົາ. ຄັກ ມັນຮ້ອນ. ໄປອາບນ້ຳໄປເຫັນໃບສົ້ມພໍດີ ນັ່ງໆ ໄດ້ກິນຢູ່ດອກ ອຸ້ຍ ກິນເບິດທຸກອັນ. ອອກທີ່ໄວ້ສະຕັນຄັກຢູ່ເນາະ. ໄລ່ສົດໆ ຕົ້ມຄັກ. ຝົນຄືວ່າຫຶມຫຳຫຶມຫຳມາ ຈັກຕົກໃສ່ກິນດັບບໍ່ມື້ອື່ນ. ເອົາ ຫຼັງຈາກກິນເຂົ້າກິນນ້ຳແລ້ວ ກະຊິໄດ້ພັກຜ່ອນກ່ອນທຸກຄົນ. ພຸ້ນແຫຼະ ພໍ້ກັນມື້ແລງເນາະ ເຮົາກໍຊິຄົວເມືອຖຽງນາພຸ້ນແຫຼະ.